ຊິຈ່າຍຕອນນີ້ເລີຍ. ເຈົ້າ ເຈົ້າ ຈ່າຍຕອນນີ້ ກໍບໍ່ເປັນຫຍັງຕິ? ບໍ່ເປັນຫຍັງ. ອັນນ່າ ນ້ອງຮັບຫັ້ນຈັກປ່ອງໄມ້ວົງກົບ? ຂອງນ້ອງນີ້ສອງ ສອງປ່ອງ. ແມ່ນ ໄມ້ວົງກົບນີ້ສອງ ພໍດີ ປ່ອງ ແລ້ວກໍໂຕເສັ້ນ 10 ເສັ້ນຫັ້ນ. ເຈົ້າ ເຈົ້າ ເສັ້ນມັນກໍຖືກ 800,000. ເສັ້ນ 800,000. ແມ່ນ ວົງກົບ 700,000. ວົງກົບ 700,000 ເນາະ. ແມ່ນ ໂອເຄ ໄມ້ອັນນີ້ນີ້ ຄິດວ່າໃຊ້ໄດ້ບໍ່ ເຮັດຕຽງ? ໄດ້. ໄມ້ແປ້ນໂຕນ້ອງກະເດີຍ ເພາະນ້ອງກະເດີຍໂຕວ່າໃຊ້ບໍ່ໄດ້ເຮັດເຮືອນເດ້. ແມ່ນ ໄດ້ ໄດ້. ເຮັດຕຽງມັນກໍບໍ່ພໍນັ້ນດອກ. ຄັນນ້ອງໃຫ້ອ້າຍເຮັດຕຽງແດ່ ຊິເອົານຳເທົ່າໃດ? ພໍນຳ 250,000 ຊ່ອຍກັນ. ສີ່ ຫ້າ ໂອເຄ ລອງນັບ. ໂອເຄ ປະເພດໄມ້ນີ້ຄິດວ່າຄົບແລ້ວເນາະ? ຄົບແລ້ວ. ມີຫຍັງແດ່ທີ່ຄິດວ່າຍັງບໍ່ຄົບ? ຈະຄົບແລ້ວ. ໄມ້ຄັນໄດເດ້ ໄດ້ແລ້ວບໍ່? ໄມ້ຄັນໄດນີ້ຍັງ. ຍັງບໍ່? ນຳອ້າຍມີບໍ່? ເສັ້ນ ໄມ້ເສັ້ນ ໄມ້ຄ້າງ ແຕ່ວ່າ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ກະບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ. ມື້ນີ້ບ່າວຕູນກໍມາທີ່ບ້ານນ້ອງກະເດີຍພີ່ນ້ອງເນາະ ເພາະວ່າມື້ນີ້ເປັນມື້ແລກ ທາງຊ່າງເພິ່ນມາເຮັດອີກພີ່ນ້ອງເນາະ. ເພິ່ນພັກສອງມື້ ເນື່ອງຈາກວ່າທີ່ບ້ານນ້ອງກະເດີຍຄະລຳບ້ານ ເພິ່ນກໍເລີຍໄດ້ພັກສອງມື້ ແລະ ມື້ນີ້ທາງທີມງານຊ່າງເພິ່ນໄດ້ມາດຳເນີນຕໍ່ພີ່ນ້ອງເນາະ. ເຊິ່ງມື້ນີ້ທາງຊ່າງ ທີມງານຊ່າງ ເພາະວ່າມື້ນັ້ນນີ້ທີມງານເຮົາໄດ້ສັ່ງໄມ້ນຳຊ່າງແດງເລີຍ ຄືໄມ້ວົງກົບບານປະຕູ ໄມ້ລູກຕັ້ງພີ່ນ້ອງເນາະ. ກໍບໍ່ຮູ້ວ່າທາງຊ່າງແດງເພິ່ນໄດ້ຖືມາຄົບຫຼືບໍ່ພີ່ນ້ອງເນາະ. ແຕ່ວ່າມື້ນີ້ບ່າວຕູນກໍຊິມາຈ່າຍໃນສ່ວນຂອງບ່າວຕູນ ກໍຄືວົງກົບສອງ ວົງກົບ ແລ້ວກໍວົງກົບສອງ ບານປະຕູສີ່ ສະເພາະປ່ອງຢ້ຽມ ແລ້ວກໍໄມ້ທີ່ສັ່ງເພີ່ມ ກໍຄືໄມ້ລູກຕັ້ງພີ່ນ້ອງເນາະ ທີ່ສັ່ງເພີ່ມນຳຊ່າງແດງເພິ່ນ. ບ່າວຕູນກໍຊິມາຈ່າຍກ່ອນໃນສ່ວນຂອງບ່າວຕູນ ເຊິ່ງທີ່ເຫຼືອກໍຄືນຳບ່າວອານົງພີ່ນ້ອງເອີຍ ກໍໃຫ້ບ່າວອານົງເພິ່ນມາຈ່າຍຕອນແລງພີ່ນ້ອງເນາະ. ເພາະວ່າບ່າວຕູນມາໃກ້ແດ່ ຢູ່ໃກ້ແດ່ ກໍເລີຍໄດ້ມາກ່ອນພີ່ນ້ອງເນາະ ໄດ້ມາອັບເດດກ່ອນເລີຍ. ໂອເຄ ບໍ່ເວລາຢາຍຫ່າງພີ່ນ້ອງເອີຍ ກໍໄປຫາທາງຊ່າງເລີຍ ແລ້ວກໍນ້ອງກະເດີຍເພິ່ນ ພີ່ນ້ອງໄປ. ນີ້ ຕອນນີ້ບ່າວຕູນກໍຢູ່ທາງນອກນັ້ນແຫຼະນີ້ ມຸມນີ້ ນີ້ເຮືອນນ້ອງກະເດີຍ ກໍປະມານນີ້. ຄັນທຽບກັບເຮືອນນ້ອງເດີມ ນ້ອງສາລີ ນ້ອງບັງ ມັນກໍງາມຄົນລະແບບພີ່ນ້ອງເອີຍ. ທາງນັ້ນງາມແບບໜຶ່ງ ທາງນີ້ງາມແບບໜຶ່ງ. ທາງນີ້ຈະເອີ້ນວ່າປະຕູຫຼາຍ ງາມຄືກັນ ມີປະຕູຫຼາຍ. ອັນນີ້ທາງຊ່າງແດງເພິ່ນກຳລັງປະກອບຢູ່ ວົງກົບເບື້ອງນີ້ ປະກອບແລ້ວຈັກໜ້ອຍກໍແອ້ມເລີຍ. ໂອ້ຍ ນີ້ ຊ່າງແດງເພິ່ນກຳລັງປະກອບຢູ່ ປະກອບແລ້ວແອ້ມເລີຍຕອນນີ້. ໂອເຄ ໄປພີ່ນ້ອງເອີຍ ໄປຫາເລີຍ. ຢູ່ຫັ້ນກໍເຮັດເຮືອນຄືກັນບໍ່ຫັ້ນ? ຊາວບ້ານຫຼາຍເຂດນັ້ນເນາະ. ສະບາຍດີເດີແດງເດີ. ສະບາຍດີ. ພົບກັນໃນສອງມື້ ບໍ່ໄດ້ພໍ້ກັນສອງມື້. ບໍ່ໄດ້ພໍ້ກັນສອງມື້. ໂອ້ ເອົາ ພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີ. ເນາະ ສະບາຍດີບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາກໍສະບາຍດີ ສະບາຍດີສູ່ຄູ່ສູ່ຄົນເດີ. ໂດຍ ໂອ້ ງາມເນາະ ແຕ່ງໂຕມື້ນີ້ເນາະ ນຸ່ງສິ້ນ. ກໍເຮັດຫຍັງຢູ່ຫັ້ນ? ເຮັດກະຕູບ ເຮັດກະຕູບ ກະຕູບໃຜ? ໂຕສະເງາະບອກຫັ້ນເດ້. ຜູ້ທີ່ຜົວປະຫັ້ນບໍ່? ໂດຍ. ຜົວປະແລ້ວຢູ່ຜູ້ດຽວ? ໂດຍ ຢູ່ກັບລູກສອງຄົນ. ກັບລູກສອງຄົນ? ໂດຍ. ລູກຍິງຫຼືລູກຊາຍ? ຜູ້ຍິງ. ໂອ້ ຜູ້ຍິງຈັກປີລະ? 14 ຈັກເທົ່າໃດປີ ແຕ່ກາຍເຄາະກາຍນ້ອງແລ້ວເດ້. ໂອ້ ເປັນສາວແລ້ວ. 14 ປີກາຍນ້ອງແລ້ວ. ໂດຍ ເປັນສາວ. ໂອ້ ພີ່ນ້ອງເອີຍ ເລື່ອງລາວເປັນແນວໃດ ເລື່ອງລາວຜົວປະ? ໂດຍ ບໍ່ຮູ້ຄືກັນ ຮູ້ແຕ່ ຄົນບ້ານນ້ອງບໍ່? ບໍ່ແມ່ນ ຄົນບ້ານນ້ອງຫັ້ນແຫຼະ ແຕ່ໄດ້ຜົວພຸ້ນ ແລ້ວກໍເມືອຢູ່ນຳເອື້ອຍ ຄືຊີ້ນະ. ແຕ່ວ່າຕອນນີ້ຊາວບ້ານກຳລັງເຮັດເຮືອນໃຫ້. ໂດຍ. ບ່າວຕູນຍ່າງຜ່ານມາເຫັນຢູ່ພີ່ນ້ອງເນາະ. ຖ້າມີເວລາຊິໄປອັບເດດພີ່ນ້ອງເອີຍ. ກະເລື່ອງລາວເປັນຈັ່ງໃດ ຂອງລາວກະຄົນທຸກບໍ່ ຫຼືວ່າຄົນພໍມີ? ທຸກຄືກັນ. ຮະ? ທຸກ ທຸກຍາກບໍ່? ໂດຍ. ໂອ້ ເຮືອນທີ່ລາວປູກຫັ້ນດິນໃຜ? ດິນເອື້ອຍ. ດິນເອື້ອຍລາວ? ໂດຍ ດິນປ້າອັນນີ້ແຫຼະເດ້. ໂອ້ ປ້າ ແຕ່ພວກໃຫ້ດິນພວກນ້ອງ ດິນທີ່ແບ່ງໃຫ້ພວກນ້ອງຢູ່ນີ້. ໂດຍ. ໃຈດີແທ້ເນາະ. ກະບໍ່ໄດ້ໃຫ້ຊື່ໆ ກະຂາຍ ແຕ່ຂາຍບໍ່ແພງ ຄືແບບຊ່ວຍກັນຫັ້ນນະ. ຖ້າມີໂອກາດຊິໄດ້ໄປອັບເດດເບິ່ງພີ່ນ້ອງເນາະ. ແຕ່ວ່າຊ່ວງນີ້ກະຖ່າຍເຮືອນນ້ອງກະເດີຍກ່ອນ. ດຽວມື້ໜ້າມື້ຫຼັງຖ້າມີຂະໜົມເຂົ້າຕົ້ມ ຊິລອງໄປຢ້ຽມຢາມເບິ່ງ ໄປສອບຖາມເບິ່ງ. ບ່າວຕູນກໍໄດ້ຍິນຢູ່ຂ່າວໆວ່າຜົວປະ ປະກັບລູກສອງຄົນ. ໂດຍ. ລູກເພິ່ນມີສາມຄົນ ແຕ່ລູກຜູ້ຊາຍບໍ່ຢາກຢູ່ນຳເພິ່ນເດ້. ອໍ ແລ້ວບໍ່ມີອີ່ຫຍັງ. ລູກຜູ້ຊາຍບໍ່ຢາກຢູ່ນຳແມ່. ໂດຍ. ລູກຜູ້ຊາຍນຳພໍ່. ໂດຍ. ໂອເຄ ມາເວົ້າເລື່ອງວຽກຂອງເຮົາດີກວ່າ. ໄປເບິ່ງໃນມື້ນີ້ທາງຊ່າງແດງເພິ່ນໄດ້ເອົາຫຍັງມາແດ່. ພຸ້ນ ໄປທາງພຸ້ນເລີຍ ແລ້ວກະລອດໄດ້ແລ້ວຕິ ຂອງລ່າງບັດນີ້? ໄດ້. ຢ້ານວ່າລອດບໍ່ໄດ້ເດ້. ບໍ່ເປັນຫຍັງ. ຍ່າງໄດ້ບໍ່? ຂຶ້ນໄດ້ບໍ່? ໄດ້. ຂຶ້ນໄປເບິ່ງທາງຊ່າງເພິ່ນເຮັດຫຍັງຢູ່. ຂຶ້ນທາງນີ້ ເພິ່ນເຮັດຫຍັງແດ່ມື້ນີ້? ໂອ້ ປະກອບວົງກົບພີ່ນ້ອງ. ຫຼັງຈາກປະກອບວົງກົບແລ້ວ ໜ້າຈະ ຫຼັງຈາກປະກອບວົງກົບແລ້ວ ແລ້ວກະແອ້ມເລີຍບາດນີ້. ຄັນໄດຄັກສຸດ ຄັນໄດ. ນີ້ ແອ້ມເບື້ອງນີ້ພີ່ນ້ອງເອີຍ ຄັກແລ້ວບາດນີ້ ແອ້ມເບື້ອງນີ້ ນີ້ ນີ້ໃສ່ປະຕູ. ໂອ້ ຢູ່ນີ້ກໍວົງກົບ ວົງກົບຕົວນັ້ນ ເບື້ອງນັ້ນ ສະແດງວ່າມື້ນີ້ອ້າຍແດງເພິ່ນຖືມາແຕ່ວົງກົບ ມື້ນີ້ຄົບ. ຫຼັງຈາກປະກອບວົງກົບນີ້ແລ້ວ ແອ້ມເລີຍບາດນີ້. ອໍ ຄັກສຸດບາດນີ້ ເປີດປະຕູແປັບ ກໍເຫັນເລີຍວິວທິວທັດ ປ່າກາເຟ ນີ້. ແມ່ນ ຊິແລ້ວໄດ້ເຮືອນເຈົ້າໄດ໋. ໂດຍ. ເອີ ເນາະ ໄປຫາອ້າຍແດງ. ຍັງຄາວຽກບໍ່ອ້າຍ? ຍັງຄາບໍ່? ວ່າຄາກໍຄາ ບໍ່ຄາກໍບໍ່ຄາ. ເຮັດເລີຍຊັ້ນ ຈັກໜ້ອຍຈຶ່ງລົມກັນຊັ້ນ. ຈ້າ ຈ້າ. ເຮັດກ່ອນ. ຕອນນີ້ກໍຊິລົມນ້ອງກະເດີຍກ່ອນ. ໄປ ໄປຢູ່ພຸ້ນ. ພີ່ນ້ອງເນາະ ກະຊ່າງແດງເພິ່ນຄາວຽກຢູ່ ກະບໍ່ທັນໄດ້ລົມ ລົມບໍ່ເປັນ ເພິ່ນຄາວຽກ ໃຫ້ເພິ່ນເຮັດວຽກຂອງເພິ່ນກ່ອນ. ຈັກໜ້ອຍເພິ່ນຊິວ່າ ບ່າວຕູນນີ້ມາເກາະກວນອີ່ຫຍັງ ຊ່າງເພິ່ນເຮັດວຽກຢູ່. ໃຫ້ເພິ່ນເຮັດວຽກກ່ອນພີ່ນ້ອງເນາະ ທາງຊ່າງແດງເພິ່ນ. ແລ້ວຈັກໜ້ອຍຊິຖາມວ່າ ໄດ້ຖືຫຍັງມາແດ່ມື້ນີ້ ພວກໄມ້ຕອກອີ່ຫຍັງເພິ່ນໄດ້ຖືມາ ແລ້ວຊິໄດ້ຈ່າຍເງິນຄຳກຳແກ້ວນີ້ກໍໄດ້. ເຮັດກິນເຮັດຢາກແລ້ວບໍ່ນ້ອງກະເດີຍ? ເຮັດແລ້ວ. ອ້າຍມາຊື່ໆເດ້ ບໍ່ໄດ້ມີຫຍັງໃດ. ໂດຍ ບໍ່ເປັນຫຍັງ. ເຮັດຫຍັງກິນ? ຊີ້ນໝູ. ຊີ້ນໝູ. ໂດຍ. ຄືບໍ່ເຮັດປາກະປ໋ອງໝີ່? ເຮັດຄືກັນ. ເຮັດຄືກັນບໍ່? ໂດຍ. ໄດ້ຊີ້ນໝູມາແຕ່ໃສ? ຊື້ເອົາ. ຊື້? ໂດຍ. ເນາະ ຊື້ເປັນໂລບໍ່? ບໍ່ນາ ຖົງ 50. ໂລ 50 ພັນຫັ້ນ. ໂດຍ. ຖົງ 50 ບໍ່ຮອດໂລດອກ ຄັນຢູ່ນີ້ເດ້. ໂດຍ. ໂຕຖົງນ້ອຍໆຫັ້ນ ເຫັນຢູ່. ກໍໄດ້ເຮັດກິນແລ້ວລະ ເຮັດກິນ ແລ້ວ. ຍັງລໍຖ້າຊ່າງເພິ່ນກິນເຂົ້າຈັກໜ້ອຍເດ້. ໂດຍ. ເຮັດໄວມັນກໍເຢັນ ແຕ່ກໍດີຫັ້ນແຫຼະ ເຮັດໄວເລີຍ. ເຮັດຊ້າກໍຢ້ານພວກນ້າບ່າວຫິວ ເຮົາຫັ້ນແລ້ວ. ແມ່ນ ກໍເຮັດຊ້າກໍຢ້ານຊ່າງເພິ່ນຫິວ ກໍມັນຊິຟ້າວບັດນີ້. ລູກຕິ່ງນີ້ ບໍ່ຮູ້ວ່າຊິພໍຫຼືບໍ່ພໍ ກໍຊິພໍຢູ່ ຄັນບໍ່ພໍກໍມີນຳນ້ອງບອງ. ທາງນີ້ ອັບເດດທາງຊ່າງເພິ່ນເຮັດວຽກໄປເລື້ອຍໆ ພີ່ນ້ອງເອີຍເນາະ. ແລ້ວນີ້ແລ້ວກໍແອ້ມເລີຍເນາະ. ແມ່ນ. ແອ້ມເລີຍ. ໂອ້ ງາມເນາະ ເພິ່ນເຮັດວົງກົບເນາະ. ສ່ຳກັນແຫຼະ. ກໍສ່ຳກັນ. ນີ້ ຮຽບຮ້ອຍ. ນ້ອງກະເດີຍ ຄັນນ້ອງວ່າງມື້ໃດ ນ້ອງເຊັດເລີຍໂຕນີ້. ໂດຍ. ເຊັດເລີຍ ເພາະວ່າມັນ ຕອນນັ້ນນີ້ທາງຊ່າງເພິ່ນເຮັດຕອນຝົນຕົກມັນກະຕິດ. ສະນັ້ນມັນຊິຍາກ ບັດແລ້ວແລ້ວເຊັດມັນຍາກ. ແຕ່ວ່າຈັກໜ້ອຍກະຄັນໄດ້ແອ້ມກະ ຕົວໃດມັນເປື້ອນກະ ຄົນບໍ່ຖືກບໍ່ເປັນຫຍັງ. ເຮັດໄປນຳແລ້ວກະເຊັດໄປນຳ ເປັນຕົ້ນນ້ອງເລີຍ ເພິ່ນບໍ່ຮອດບໍ່ເຖິງ ບັກເຕ້ຍ ມັນກະໄດ້ບໍ່ຮອດ. ເອົານ້ຳເອົາຜ້າມາປະໄວ້ ຜ້າຂາດ. ແລ້ວນ້ອງກະເດີຍຫາຜ້າເດີ ຜ້າແຫ້ງເດີ. ໂດຍ. ໃຫ້ຊ່າງເພິ່ນຈັບຄົນລະອັນ ເວລາເພິ່ນແອ້ມເພິ່ນຈະເຊັດໃຫ້ເລີຍ. ໂດຍ ໂດຍ. ແຕ່ວ່າມັນ ຄັນຢູ່ສູງ ຄັນຢູ່ຕ່ຳນີ້ໄຄແນ່ ຢູ່ສູງມັນຊິຍາກເວລາເຊັດ. ເພາະວ່າເຮັດຕອນຝົນຕົກມັນຈັ່ງຊີ້ພີ່ນ້ອງເນາະ ຄັນຝົນບໍ່ຕົກມັນກະບໍ່ຕິດ ມັນບໍ່ຕິດງ່າຍ. ນີ້ ປະກອບອັນນີ້ແລ້ວ ແລ້ວກໍປະກອບເບື້ອງນັ້ນແລ້ວ ທາງຊ່າງເພິ່ນຈະແອ້ມເລີຍ ບາດນີ້ແລ້ວເລີຍ. ແລ້ວກໍຕິດບານ ບາດນີ້ບານກະ ພວກນ້າບ່າວແອ້ມນີ້ບໍ່ດົນດອກຊັ້ນນະ. ແອ້ມ ຄັນຢູ່ໃນຈັ່ງຊີ້ມັນບໍ່ໄດ້ດົນ ເພາະວ່າມັນງ່າຍເດ້. ທາງນອກມັນຈະດົນ ເພາະວ່າເຮັດຮ້ານແອ້ມ. ໂອເຄ ພີ່ນ້ອງເອີຍ ກະລໍຖ້າທາງຊ່າງແດງເພິ່ນເຮັດວຽກກ່ອນ ແລ້ວຈະໄປສອບຖາມເພິ່ນ ພີ່ນ້ອງເນາະ. ຈາກການທີ່ບ່າວຕູນສັງເກດນີ້ກະ ເພິ່ນໄດ້ຖືມາແຕ່ວົງກົບ ຍັງບໍ່ທັນໄດ້ເຫັນດອນ. ກໍໄປຖາມເພິ່ນ ເພິ່ນຊິເອົາແລ້ວບໍ່ເງິນ. ເປັນຫວັດ ໂອ້ຍ. ເປັນຫຍັງ ເປັນຫຍັງຈຶ່ງຢາກເປັນຫວັດ? ເປັນເອງ. ຄືບໍ່ເປັນໂຮງຮຽນ ເປັນໂຮງໝໍແດ່? ສອບປະຫວັດ. ພາກັນເປັນນະ ໄປກໍເປັນເບິດ ເປັນຫວັດແດ່ ເພາະວ່າອາກາດມັນປ່ຽນນະເດ້. ເປັນຫວັດເປັນໄອ ໄປຕິດເຮືອນໃດແລ້ວໝົດເລີຍ. ໝົດເຮືອນເລີຍ ຄັນຖ້າຜູ້ໃດໄດ້ຕິດແຫຼະ. ແດງກຳລັງ ເອີ້ນວ່າຫຍັງນີ້? ຢາງດິງ ຢາງດິງ. ວັດນ້ຳທ່ຽງຂອງມັນ. ມັນບໍ່ມີ ຢາງດິງວັດນ້ຳທ່ຽງຂອງແດງເພິ່ນ. ມັນງຽງຊ້າຍງຽງຂວາ. ແມ່ນໆ. ຮຽບຮ້ອຍ. ຮຽກວ່າຕະປູສີ່ແລ້ວນະນີ້ນະ ບໍ່ແທ້ ປູຫ້າເຄິ່ງພຸ້ນຕິ. ແນ່ວ່າເຮົານຳໝໍນີ້ມັນຖືກແນ່. ຢູ່ຮ້ານມັນ 450,000. ແມ່ນ. ຊິວມາ ເອົາຊິວມາ ຕັດຄືວ່າເຈີຍ. ໂອເຄ ບາດນີ້ແລ້ວລະບໍ່ ອ້າຍແດງ? ແລ້ວແລ້ວ. ໃສ່ລົມນຳຈັກໜ້ອຍ ໄປຢືນຫັ້ນກໍໄດ້ ນ້ອງແດງ ໃສ່ລົມນຳອ້າຍແດງຈັກໜ້ອຍ ຢືນໃກ້ໆກັນໃຫ້ໄດ້ຍິນສຽງໄມ. ວ່າຊິຖາມ ໄດ້ຖືຫຍັງແດ່ມື້ນີ້ນະ? ນີ້ບໍ່? ແມ່ນ. ໄມ້ເສັ້ນ ແລ້ວກໍໄມ້ວົງກົບນີ້ແຫຼະ. ໄມ້ເສັ້ນນີ້ ໄມ້ວົງກົບ. ແມ່ນ. ໄມ້ເສັ້ນ 10 ໂຕ ໄມ້ວົງກົບຫົກໂຕ ຫົກປອງ. ບ້ານເດ? ບ້ານຍັງບໍ່ທັນແລ້ວ. ບ້ານຍັງບໍ່ທັນແລ້ວ. ລາວຍັງເຮັດຢູ່. ຊິເພິ່ນໃຫ້ຈ່າຍແລ້ວບໍ່ເງິນ ຫຼືວ່າຍັງ? ຈ່າຍແຕ່ໄມ້ວົງກົບນີ້ກ່ອນ ແລ້ວເພິ່ນຢາກໄດ້ ໄມ້ວົງກົບເນາະ. ແມ່ນ ໄມ້ບ້ານມາແລ້ວກໍຈ່າຍນຳຫຼັງ. ໂອເຄ ຄັນຊັ້ນນີ້ ເພາະວ່າງົບນີ້ມັນມາສອງທາງຫັ້ນນະ ນຳບ່າວນົງກັບບ່າວຕູນ. ກໍໄດ້ບ່າວຕູນຊິຈ່າຍໃນສ່ວນຂອງບ່າວຕູນກ່ອນ ກໍຄືວົງກົບສອງ ແລ້ວກໍຊິຈ່າຍເສັ້ນ ໄມ້ເສັ້ນ. ດຽວຕອນແລງບ່າວນົງມາ ເພິ່ນຊິມາຈ່າຍຕົວນີ້ ຕໍ່ ຊິຈ່າຍຕອນນີ້ເລີຍ. ເຈົ້າ ເຈົ້າ ຈ່າຍຕອນນີ້ ກໍບໍ່ເປັນຫຍັງຕິ? ບໍ່ເປັນຫຍັງ. ອັນນ່າ ນ້ອງຮັບຫັ້ນຈັກປອງ ໄມ້ວົງກົບ? ຂອງນ້ອງນີ້ສອງ ສອງປອງ. ແມ່ນ ໄມ້ວົງກົບນີ້ສອງ ພໍດີປອງ ແລ້ວກໍໂຕເສັ້ນ 10 ເສັ້ນຫັ້ນ. ເຈົ້າ ເຈົ້າ ເສັ້ນມັນກໍຖືກ 800,000. ເສັ້ນ 800,000. ແມ່ນ ວົງກົບ 700,000. ວົງກົບ 700,000 ເນາະ. ແມ່ນ. ໂອເຄ ຊິໄດ້ຈ່າຍເລີຍພີ່ນ້ອງເນາະ. ເອົາ ນ້ອງກໍໄດ້ຈັບກ້ອງໃຫ້ອ້າຍແດ່. ບໍ່ບັງ ບໍ່ບັງ ຈັບແບບນີ້ແຫຼະ. ໂອເຄ ຢູ່ນີ້ເລີຍບໍ່ ຫຼືວ່າຊິພັກຜ່ອນຢູ່ລຸ່ມ? ຢູ່ໃສກໍໄດ້ ຢູ່ລຸ່ມກໍໄດ້. ຢູ່ນີ້ເລີຍບໍ່? ຊິພັກຜ່ອນເລີຍບໍ່ນະ? ຊິພັກຜ່ອນເລີຍແຫຼະ. ໂອເຄ ພັກຜ່ອນກໍລົງລຸ່ມກ່ອນກໍໄດ້ ໄປ ມັນຮ້ອນຢູ່ນີ້ ຮ້ອນສັງກະສີ. ໄປ ນ້ອງກໍໄດ້. ໄປ ລົງທາງນີ້ ລະວັງເດ້ແດງ ລະວັງເດ້. ພີ່ນ້ອງເອີຍ ນ້ອງກໍໄດ້ເພິ່ນຈັບກ້ອງໃຫ້ ດຽວຊິຈ່າຍເງິນໃຫ້ອ້າຍແດງເພິ່ນ. ນັ່ງກໍໄດ້ເດ້. ມັນຖືກຢູ່ເທົ່າໃດລວມທັງໝົດ? ລອງບວກມັນ ລ້ານຫ້າ ລ້ານ ແປດກັບເຈັດ 700,000 ກັບ 800,000 ເນາະ. ແມ່ນ. ຫຼືຖືກຢູ່ລ້ານຫ້າ ພີ່ນ້ອງເອີຍ. ພໍດີບ່າວຕູນກໍຊິຈ່າຍໃນສ່ວນຂອງບ່າວຕູນກ່ອນ ໂຕນີ້ ໂດຍ ເພາະວ່າງົບມັນມາສອງທາງ ອັນນັ້ນນຳບ່າວຕູນແດ່ ນຳບ່າວນົງແດ່. ພໍດີຕອນແລງບ່າວນົງມາ ເພິ່ນຊິມາຈ່າຍຂອງສ່ວນຂອງເພິ່ນ. ເຈົ້າ ເພິ່ນມາຈ່າຍຂອງເພິ່ນ. ແຕ່ວ່າກ່ອນຊິຈ່າຍນີ້ ຊິຖາມວ່າ ໄມ້ອັນນີ້ນີ້ ຄິດວ່າໃຊ້ໄດ້ບໍ່ ເຮັດຕຽງ? ໄດ້. ໄມ້ແປ້ນໂຕນ້ອງກະເດີຍ ເພາະນ້ອງກະເດີຍໂຕວ່າໃຊ້ບໍ່ໄດ້ເຮັດເຮືອນເດ້. ແມ່ນ ໄດ້ ໄດ້. ເຮັດຕຽງມັນກໍບໍ່ພໍນັ້ນດອກ. ຄັນນ້ອງໃຫ້ອ້າຍເຮັດຕຽງນີ້ ຊິເອົານຳເທົ່າໃດ? ພໍນຳ 250,000 ຊ່ອຍກັນ. 250,000 ບໍ່? ເຈົ້າ ເຈົ້າ. ປະມານ 2 ແມັດ 5 ຄູນເທົ່າໃດ? ຄູນສາມບໍ່? ສ່ຳໃດງາມ? ຄິດວ່າຕຽງ ປະມານນັ້ນແຫຼະ. ຕຽງຢູ່ກ້ອງລ່າງຫັ້ນນະ ຕອນບ່ອນນັ່ງສູງ. ມີຫ້ອງໜຶ່ງຫັ້ນ ມັນສຸດເລີຍ. ສູງກໍປະມານສ່ຳນີ້ຊະ ບ່ອນພໍດີນັ່ງເລີຍ. ເວລາແຂກຄົນເພິ່ນມາ ເພິ່ນບໍ່ຢາກຢູ່ເທິງເຮືອນ ມັນຮ້ອນເດ້ ຢູ່ຂ້າງລ່າງເຮືອນ. ໂອເຄ ພີ່ນ້ອງເອີຍເນາະ 250,000 ອ້າຍແດງເພິ່ນເອົາ ແຕ່ວ່າຍັງບໍ່ທັນໄດ້ຮອດດອກ ພຸ້ນແຫຼະ ບັດແລ້ວພຸ້ນແຫຼະ ບັດແລ້ວ ບັດແລ້ວພຸ້ນແຫຼະ. ຊ່ວງນີ້ມັນຍັງຄຸ້ມ ຕົວນີ້ ບັດແລ້ວພຸ້ນແຫຼະ ອ້າຍແດງຈຶ່ງເຮັດ ກ່ອນຊິເມືອວ່າຊັ້ນຊະ. ເຈົ້າ ເຈົ້າ. ກ່ອນຊິເມືອກໍເຮັດຕຽງເຮັດຫຍັງກ່ອນ ມັນຈຶ່ງເມືອ ແລ້ວກໍຮັບເງິນບາດດຽວເລີຍ ຄ່າສ້າງ ໃສ່ນ້ຳມັນລົດ. ໂອເຄ ພີ່ນ້ອງເອີຍ ກໍຊິຈ່າຍເງິນຄ່າສ້າງ ເອີຍ ຊິວ່າຄ່າສ້າງ ຄ່າໄມ້ວົງກົບ ດຽວໄມ້ບານປະຕູມານຳຫຼັງ ກໍຊິຈ່າຍນຳຫຼັງເດີ. ບັດມາຮອດແລ້ວຈຶ່ງຊິຈ່າຍ ບ່າວຕູນຊິຈ່າຍໃນສ່ວນຂອງບ່າວຕູນ ມັນຈຶ່ງບໍ່ສັບສົນກັນ. ນີ້ 1,500,000 ເນາະ. 1,500,000 ພີ່ນ້ອງ. ເອົາລອງນັບເບິ່ງເດີ ອ້າຍແດງ ບາງເທື່ອນ້ອງໄດ້ຈົກໄດ້ຫຍັງ. ເຫຼືອ ເຫຼືອ ວ່າຢູ່ເຫຼືອ ວ່ານ້ອງໃສ່ປົນເລີຍ. ເຫຼືອໃບໜຶ່ງ. ໂອເຄ 1,500,000 ເນາະ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ລອງນັບ. ໂອເຄ ປະເພດໄມ້ນີ້ຄິດວ່າຄົບແລ້ວເນາະ? ຄົບແລ້ວ. ມີຫຍັງແດ່ທີ່ຄິດວ່າຍັງບໍ່ຄົບ? ຈະຄົບແລ້ວ. ໄມ້ຄັນໄດເດ້ ໄດ້ແລ້ວບໍ່? ໄມ້ຄັນໄດນີ້ຍັງ. ຍັງບໍ່? ນຳອ້າຍມີບໍ່? ເສັ້ນ ມີເສັ້ນໄມ້ຄ້າງ ແຕ່ວ່າ ມີຢູ່. ມີບໍ່? ເສັ້ນໜຶ່ງພໍບໍ່? ອັນນັ້ນສະເພາະເອົາຕົວຢຽບພໍ ກັບໂຕອັນນີ້ນະ. ຕົວນີ້ມີແລ້ວເດ້ຂອງເພິ່ນ. ເອີ ມີແລ້ວບໍ່? ຫຼືວ່າຂອງເພິ່ນກໍໃຊ້ໄດ້ບໍ່? ຕາມອ້າຍເບິ່ງ ຄັນໄດ ໄດ້ຢູ່ ແຕ່ມັນນ້ອຍ. ມັນນ້ອຍເນາະ. ແຕ່ວ່າ ໂອ້ ມັນນ້ອຍ ມັນຂີ້ຮ້າຍ. ເສັ້ນໜຶ່ງເທົ່າໃດ? ເສັ້ນໜຶ່ງຕົວຢຽບ 500,000 ນີ້ແຫຼະ. 500,000. 500,000. ຄັນຊັ້ນນີ້ອ້າຍຖືມາເລີຍມື້ອື່ນ ຖືໄດ້ບໍ່? ໄດ້. ອ້າຍຖືມາເລີຍມື້ອື່ນເສັ້ນໜຶ່ງຕົວນັ້ນຫັ້ນ ເພື່ອພວກອ້າຍໄດ້ຢາກຈະເຮັດເລີຍຄັນໄດເດ້ ຂຶ້ນລົງ ຂຶ້ນລົງ. ແມ່ນ. ປະມານນີ້ຈັກມື້ຊິແລ້ວນີ້ອ້າຍແດງ? ປະມານເຈັດມື້. ປະມານເຈັດມື້. ແຕ່ວ່າອ້າຍແດງໃນແຕ່ລະເທື່ອລາວຈະຕີມື້ນີ້ ລາວຕີຫຼາຍໆ ພີ່ນ້ອງ ບັດລາວເຮັດນີ້ບໍ່ຮອດ. ຄືອັນນີ້ມາຕູນຖາມຕອນນັ້ນ ອ້າຍແດງຄິດວ່າຊິແລ້ວຈັກມື້? ປະມານເດືອນໜຶ່ງ ເພິ່ນວ່າ. ເຮັດໄປເຮັດມານີ້ ເຈັດມື້ຈົນຊິແລ້ວແລ້ວນີ້. ຕີເຜື່ອກ່ອນ. ເອີ ຕີເຜື່ອ. ແຕ່ວ່າລາວຕີຫຼາຍ ພີ່ນ້ອງເອີຍ ລາວຕີເຜື່ອ ເຜື່ອເຮົາບໍ່ຮູ້ເນາະ ອະນາຄົດມັນຊິເກີດຫຍັງເນາະ. ກໍຄືຈັ່ງຊີ້ແຫຼະ ເຮົາກໍມີອັນນ່າ ຄົນເສຍຢູ່ບ້ານ ເຮົາກໍໄດ້ພັກ. ແມ່ນ. ເລື່ອນໄປ. ແລ້ວກໍຈະຖາມອ້າຍແດ່ ເພາະວ່າຕອນບັດເຮືອນຄົວແດ່ ບາງເທື່ອວ່າທາງທີມງານເຮົາກໍບໍ່ມີເງິນດອກຊິຈ້າງອ້າຍ ຢາກຂໍຄຳແນະນຳຈາກອ້າຍວ່າ ສົມມຸດເຮັດເຮືອນຄົວນະ ຢູ່ໃສມັນຊິງາມ ຂອງນ້ອງກະເດີຍເພິ່ນ? ຄົວກໍປີແລ້ວ ຕໍ່ເຮືອນໃຫຍ່. ເຮັດຕໍ່ເລີຍຫວາ? ແມ່ນ. ເຮັດສູງບໍ່ ຫຼືເຮັດຕ່ຳ? ອີງຕາມເພິ່ນຢາກໄດ້ດອກ ຢາກໄດ້ສູງກໍສູງ. ນ້ອງກະເດີຍຢາກເຮັດສູງບໍ່? ຢາກໄດ້ສູງບໍ່ ຫຼືຢາກໄດ້ຕ່ຳ? ຕ່ຳ. ຢາກໄດ້ຕ່ຳເນາະ. ເຮືອນຄົວມັນຕ້ອງຢູ່ຕ່ຳຫັ້ນແຫຼະ. ນ້ອງກະເດີຍວ່າຢູ່ຕ່ຳ. ຄັນຢູ່ຕ່ຳນີ້ຢູ່ຫ້ອງລຸ່ມຫັ້ນເນາະ. ແມ່ນ. ເຮັດປຶບໆໆ ຫ້ອງລຸ່ມ. ເຮັດສ່ຳຫ້ອງໜຶ່ງ ຫ້ອງລຸ່ມ ຫ້ອງຕົວນະ. ເຮັດສ່ຳ 3 ຄູນ 3. ແມ່ນ. 3 ຄູນ 3 ແປັບໆໆ. ແລ້ວນີ້ກໍລົງຄັນໄດອີກ. ແມ່ນ. ຄັນໄດອີກ. ຊິເຮັດຄັນໄດບໍ່ຕອນນີ້? ບໍ່ ເຂົາວ່າຄັນເຮັດເຮືອນຄົວນະ ຖ້າບໍ່ເຮັດເຮືອນຄົວບໍ່ໄດ້ເຮັດແຫຼະຄັນໄດ. ເຮັດເຮືອນຄົວຢູ່ລຸ່ມຫັ້ນ. ແມ່ນ. ນ້ອງວ່ານີ້ຄັນໄດນີ້ບ່ອນດຽວຫັ້ນກໍໄດ້ ບໍ່ເປັນຫຍັງດອກ. ບ່ອນດຽວກໍໄດ້. ມັນຈຶ່ງງາມ. ຄືນ້ອງສາລີມັນຫຼາຍໂພດ ເຂົາວ່າຄັນໄດ. ໂອເຄ ແດງ ນັ້ນແຫຼະ ໂດຍ ມີແຕ່ອ້າຍພັກຜ່ອນ ກິນເຂົ້າກິນນ້ຳເລີຍ. ໂດຍ ຮອດໂມງແລ້ວເດ້ນີ້. ແມ່ນ. ຈັກໂມງແລ້ວ? 11 ຫັ້ນ 11 ຈົນເຂົ້າ 12 ແລ້ວ. ໂອເຄ ແດງ ຂອບໃຈເດີ ໂດຍ ທີ່ຖືໄມ້ມາເດີ. ໂດຍ ໂດຍ. ມີແຕ່ວ່າມື້ອື່ນຖືມາເລີຍ. ເຈົ້າ ເຈົ້າ. ໄມ້ແປ້ນຫັ້ນ ໄມ້ເສັ້ນ ຕົວເສັດຄັນໄດຫັ້ນ. ເຈົ້າ. ດຽວມື້ອື່ນນ້ອງຊິຈ່າຍເງິນເລີຍ. ໂອເຄ ພີ່ນ້ອງເນາະ. ໂອເຄ ນ້ອງກໍໄດ້ຈັບກ້ອງພຸ້ນ ໄປຢືນພຸ້ນ. ກໍຄືອັນນີ້ເປັນເງິນ ເອີ້ນວ່າກະສ່ຳສົມທົບນີ້ລະ ສົມທົບກັນ ສ່ຳສົມທົບກັນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເງິນທາງແມ່ເພິ່ນຝາກມາໃຫ້ຊື້ວົງກັບບານ ກະບານບໍ່ທັນໄດ້ມາ ດຽວບານມາແລ້ວກະຊິຈ່າຍຄ່າບານອີກ. ມີແຕ່ຝາກນ້ອງກະເດີຍຂອບອົກຂອບໃຈທາງແມ່ເພິ່ນເດີ ທີ່ ໂດຍ ນີ້ແຫຼະ ຊື້ບານ ໂດຍ ປະຕູມາເພີ່ມ. ໂດຍ ແລ້ວກໍຂອບໃຈແມ່ຫຼາຍໆເດີ ທີ່ຊື້ບານປະຕູມາເພີ່ມ. ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸກກາຍສຸກໃຈ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມຫວັງປາດຖະໜາ ສາທຸ. ໂດຍ ໄປ ບັດນີ້ໄປແຕ່ງພາເຂົ້າໃຫ້ຊ່າງເພິ່ນກິນເດີ. ໂດຍ. ຮອດໂມງຮອດຍາມແລ້ວ ໄປ. ເພິ່ນ ພີ່ນ້ອງເອີຍ ນ້ອງກະເດີຍ. ໂອເຄ ພີ່ນ້ອງເນາະ ກະລຽບຮ້ອຍ. ມື້ນີ້ບ່າວຕູນມາກະມາຈ່າຍວົງກົບ ຄ່າວົງກົບ ແລ້ວກະຄ່າໄມ້ ໄມ້ເສັ້ນ ກະຄືເສັ້ນ 10 ໂຕ ວົງກົບສອງ ຍັງອີກບານ ສີ່ບານ ກະຄືບັດແລ້ວ ບັດແລ້ວ ອ້າຍແດງເພິ່ນຖືມາ ແລ້ວຊິຈ່າຍນຳຫຼັງອີກໂຕນັ້ນ ພີ່ນ້ອງເນາະ. ກະລວມທັງໝົດຢູ່ລ້ານຫ້າ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ. ເອົ້າ ກໍຢາກໃຫ້ຜູ້ໃຫຍ່ໃຈບຸນ ແລະກໍ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມກາດປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ. ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.